ດີທ່ານຜູ້ຊົມ, ຂໍຕ້ອນຮັບທ່ານຜູ້ຊົມເຂົ້າສູ່ລາຍການເມຕາວາຣາຍຕີ້ ສຸຂະພາບດີ 24 ຊົ່ວໂມງ. ຊຶ່ງມື້ນີ້ພົບກັບພວກເຮົາທັງສອງຄົນເນາະ, ມາພ້ອມກັບອ້າຍນັດທີ່ວ່າຈະຮັບໜ້າທີ່ດຳເນີນລາຍການເນາະ, ມາໂອ້ມາລົມກັນຄືເກົ່າ ເຊັ່ນເກົ່າເຊັ່ນເຄີຍ. ເນື່ອງຈາກວ່າປັດຈຸບັນນີ້ ພະຍາດຫຼາຍໆພະຍາດ ມັນມີການທີ່ວ່າຍັງແກ້ໄຂບໍ່ຖືກຈຸດ ເຈົ້າ ເນາະ, ກໍເລີຍວ່າພວກເຮົາຈະມາໂອ້ມາລົມກັນ. ແລ້ວມື້ນີ້ພວກເຮົາຈະມາໂອ້ມາລົມກັນກໍຄືພະຍາດມະເຮັງ ເຈົ້າ ເນາະ. ຫຼາຍໆຄົນທີ່ວ່າໄດ້ຍິນຊື່ຄຳວ່າມະເຮັງ ກໍຖືວ່າມີຄວາມທໍ້ໃນໃຈລະ. ຖ້າສົມມຸດວ່າຕົກໃນກໍລະນີທີ່ວ່າຕົວເອງເປັນ ກໍຕ້ອງມີຄວາມຄິດລະວ່າ ຂ້ອຍເປັນມະເຮັງແລ້ວ ຂ້ອຍຊິມີມື້ດີບໍ່? ເຈົ້າ ແລ້ວເພາະວ່າສ່ວນຫຼາຍທີ່ວ່າເຫັນຜູ້ໃດທີ່ວ່າປ່ວຍເປັນມະເຮັງ ຖືວ່າໃຊ້ເວລາໃນການປິ່ນປົວດົນ ເບິດເງິນເບິດຄຳຫຼາຍ. ເຈົ້າ ສ່ວນຫຼາຍກໍຄືຢາປິ່ນປົວນັ້ນ ຍັງບໍ່ເຫັນຜູ້ໃດທີ່ວ່າຖືກກັບຢາຕົວໃດທີ່ວ່າປິ່ນປົວແລ້ວຫາຍຂາດ ເຈົ້າ ເນາະ. ສະນັ້ນມື້ນີ້ເຮົາຈະມາໂອ້ມາລົມກັນເລີຍ ໄຂຂໍ້ຂ້ອງໃຈໃຫ້ເລີຍ ສຳລັບຜູ້ທີ່ວ່າມີບັນຫາເລື່ອງພະຍາດມະເຮັງ ເຈົ້າ ເນາະ, ໃຫ້ຂໍ້ມູນເພີ່ມເຕີມ ພ້ອມດ້ວຍຕົວຊ່ວຍດີໆ ຈະເປັນຕົວຊ່ວຍແນວໃດເນາະ, ຕິດຕາມຮັບຊົມກັນໄດ້. ຢາກໃຫ້ອ້າຍນັດໂອ້ລົມກັນກັບທ່ານຜູ້ຊົມກັນເລີຍວ່າ ຄຳວ່າມະເຮັງນີ້ມັນມີມະເຮັງຫຍັງແດ່ ມັນເປັນມາແນວໃດ? ສຳລັບພະຍາດມະເຮັງເນາະ ກໍຄືວ່າເທັກໂນໂລຢີໃນຊຸມື້ນີ້ ກໍຄືວ່າເພິ່ນກໍອາດຊິຮັກສາໄດ້ແດ່ ເຈົ້າ ແຕ່ວ່າກໍບໍ່ທັນໄດ້ຫາຍຂາດ ເຈົ້າ ເນາະ, ບໍ່ທັນໄດ້ຫາຍຂາດ. ບາງເທື່ອບາງຄົນກໍ ຄັນວ່າເຈົ້າຂອງເປັນພະຍາດມະເຮັງແລ້ວນີ້ ຄືຈັ່ງວ່າແບບເບິດກຳລັງໃຈ ຄືຈັ່ງວ່າເປັນແລ້ວຜູ້ໃດກໍຕ້ອງຕາຍ ເຈົ້າ ແຕ່ວ່າການຕາຍ ຫຼືວ່າການເສຍຊີວິດຈາກພະຍາດມະເຮັງນີ້ ຄືວ່າກ່ອນຊິເສຍຊີວິດນີ້ ມັນຕ້ອງທົນທຸກທໍລະມານ ເຈົ້າ ເພາະຫຼາຍໆຄົນທີ່ເປັນ ຊິບໍ່ຄືພະຍາດອື່ນເນາະ ເຈົ້າ ຕ້ອງເປັນສະເຕັບໜຶ່ງ ສອງ ສາມ ສີ່ ມານີ້ ກໍຊິເລີ່ມມີແຜ ມີເນົ່າ ມີ ໂອ້ ເປັນຕາລິໂຕນຫັ້ນນະ. ກໍເລີຍເຮັດໃຫ້ຄົນສ່ວນຫຼາຍນີ້ເປັນແລ້ວນີ້ ບໍ່ດົນ ຄືເຫຼືອເວລາອີກບໍ່ດົນ ກໍຊິເສຍຊີວິດ. ແມ່ນ ກໍເລີຍເຮັດໃຫ້ຄົນຢ້ານ ແລະ ອີກສ່ວນໜຶ່ງກໍຄືວ່າຜູ້ໃດເປັນແລ້ວ ກໍຄືຊິມີຊີວິດໄດ້ຢູ່ບໍ່ດົນ. ແມ່ນ ໝໍສ່ວນຫຼາຍ ເຮົາໄປຫາໝໍນີ້ເນາະ ເວລາເຮົາເປັນ ເຮົາໄປຫາໝໍ ເຈົ້າ ໝໍສ່ວນຫຼາຍເພິ່ນກໍຊິບອກວ່າ ຢູ່ໄດ້ເທົ່ານັ້ນ ຢູ່ໄດ້ເທົ່ານີ້ ຄືນັບຖອຍຫຼັງໃຫ້ແລ້ວ. ຜູ້ລາງຄົນກໍມານັບຖອຍຫຼັງທຸກມື້ ເຈົ້າ ສົມມຸດທ່ານໝໍບອກຢູ່ 3 ເດືອນ ເຈົ້າ ເວລາ 3 ເດືອນ ຄືຈັ່ງມັນໜ້ອຍໂພດເນາະ ໃນຄວາມຮູ້ສຶກແມ່ນບໍ່? ແມ່ນໆ ມັນກໍຊິມານັ່ງນັບທຸກແຕ່ລະມື້ ແຕ່ລະມື້ ແຕ່ລະມື້ ມີຄວາມທໍ້ຖອຍ ເຈົ້າ ແລະ ທີ່ສຳຄັນບາດນີ້ ເວລາຖ້າເຮົາຮູ້ວ່າເຮົາເປັນມະເຮັງແລ້ວນີ້ ເຈົ້າ ສ່ວນຫຼາຍກໍຮີບຮັກສາ ເຈົ້າ ຮີບຮັກສາດ້ວຍທີ່ວ່າຢ້ານຕາຍ ເຈົ້າ ເນາະ ມີລົດກໍຂາຍລົດ ມີນາກໍຂາຍນາ ແມ່ນ ຂາຍນາແລ້ວບໍ່ມີແນວຂາຍກໍຂາຍເຮືອນ ເຈົ້າ ນັ້ນລະ ເພື່ອທີ່ຊິດູແລອາການມະເຮັງຂອງເຈົ້າຂອງ ແຕ່ວ່າສຸດທ້າຍກໍຄືວ່າ ສຸດທ້າຍກໍຄືເບິດທັງລົດ ທັງນາ ທັງເຮືອນ ເບິດເນື້ອເບິດໂຕ ເບິດເນື້ອເບິດໂຕ ເອີ້ນວ່າເບິດເນື້ອເບິດໂຕກໍວ່າໄດ້ ແມ່ນ ກໍບໍ່ເຊົາ. ເພາະສະນັ້ນຄືວ່າຜະລິດຕະພັນຊຸດເມຕາເອັມທີ່ດູແລພະຍາດມະເຮັງ ກໍຄືວ່າເຮົາກໍວິໄຈອອກມາວ່າມະເຮັງນີ້ເກີດຈາກໃສ ເຈົ້າ ແລ້ວກໍເປັນມະເຮັງຫຍັງແດ່ ຄືມະເຮັງຕົ້ນຕໍເກີດຈາກໄຂກະດູກເນາະ ໄຂກະດູກເພິ່ນຜະລິດເມັດເລືອດແດງອອກມາບໍ່ໄດ້ມາດຕະຖານ ເຈົ້າ ບໍ່ໄດ້ມາດຕະຖານແນວໃດ ເມັດເລືອດແດງທີ່ໄດ້ມາດຕະຖານຄືວ່າເມັດເລືອດເພິ່ນຊິເປັນກົມໆ ເຈົ້າ ກໍຊິມີບຸ້ມໆຢູ່ໝ່ອງກາງ ຕົງກາງເນາະ ເຈົ້າ ແຕ່ວ່າທີ່ມັນອອກມາບໍ່ໄດ້ມາດຕະຖານ ຮູບຮ່າງຊິຜິດແປກແຕກຕ່າງ ຊິບໍ່ກົມ ຮູບຮ່າງຊິແຕກຕ່າງ ຄືຜິດປົກກະຕິ ຄືຜິດປົກກະຕິ ພໍມີອາການຜິດປົກກະຕິນີ້ ເພິ່ນຊິເຂົ້າໄປຢູ່ນຳໝູ່ບໍ່ໄດ້ ຊິເຂົ້າໄປໃນເຊວໃນຫຍັງບໍ່ໄດ້ ຄືອັນບໍ່ມີປະໂຫຍດແລ້ວ ອໍ ຄືຮ່າງກາຍບໍ່ຮັບເພິ່ນນະ ເວົ້າງ່າຍໆ ເຈົ້າ ພໍຮ່າງກາຍບໍ່ຮັບ ເພິ່ນກໍເລີຍຫາໝ່ອງຢູ່ ເຈົ້າ ຫາໝ່ອງຢູ່ເນາະ ເວລາເພິ່ນໄປຫາໝ່ອງຢູ່ ຖ້າເພິ່ນໄປຢູ່ໝ່ອງໃດ ເພິ່ນກໍໄປກັດກິນເນື້ອເຍື່ອ ເຈົ້າ ຢູ່ໝ່ອງຫັ້ນເນາະ ໄປເປັນຢູ່ນົມ ເພິ່ນກໍໄປກັດກິນຢູ່ນົມ ກໍຊິເຮັດໃຫ້ເປັນກ້ອນມະເຮັງຮ້າຍຂຶ້ນມາ ກໍເອີ້ນວ່າມະເຮັງເຕົ້ານົມ ເຈົ້າ ເພາະສະນັ້ນ ຖ້າເກີດວ່າເພິ່ນໄປຢູ່ຝັງໂຕຢູ່ໃນລຳໄສ້ ເຈົ້າ ຜະໜັງລຳໄສ້ເຮົາ ກໍເກີດເປັນກ້ອນຂຶ້ນມາ ເພິ່ນກໍຊິກັດກິນນີ້ ກ້ອນກໍຊິໃຫຍ່ຂຶ້ນ ໃຫຍ່ຂຶ້ນ ເຈົ້າ ເຂົາກໍເອີ້ນວ່າມະເຮັງລຳໄສ້ ເຈົ້າ ເພາະສະນັ້ນຄືວ່າມະເຮັງ ຖ້າເພິ່ນໄປເກີດຢູ່ໝ່ອງໃດ ເຂົາກໍເອີ້ນຕາມອະໄວຍະວະ ຫຼືຕາມສ່ວນທີ່ມັນເກີດ ທີ່ມັນຢູ່ ເຈົ້າ ເນາະ ເພາະສະນັ້ນຜະລິດຕະພັນເຮົາກໍຄືວ່າໄປແກ້ໄຂຕົງຈຸດເລີ່ມຕົ້ນຂອງພະຍາດມະເຮັງ ຄືໄປແກ້ໄຂຢູ່ຕົງໄຂກະດູກ ໄຂກະດູກນັ້ນເອງ ເຮັດໃຫ້ໄຂກະດູກຜະລິດເມັດເລືອດໃຫ້ໄດ້ມາດຕະຖານ ບໍ່ມີເມັດເລືອດທີ່ບໍ່ຄືໝູ່ ຮູບຮ່າງຜິດແປກແຕກຕ່າງບໍ່ມີ ເຈົ້າ ຄືວ່າໄປຊ່ວຍຟື້ນຟູໃຫ້ໄຂກະດູກນັ້ນ ເຈົ້າ ເຮັດວຽກແບບປົກກະຕິ ເຈົ້າ ເນາະ ຄືວ່າຜະລິດຕະພັນເມຕາເອັມຊ່ວຍໃຫ້ໄຂກະດູກນີ້ມີໜ້າທີ່ເຮັດວຽກປົກກະຕິໄດ້ຫຼາຍຂຶ້ນ ເຈົ້າ ນອກຈາກນັ້ນກໍເປັນໜ້າທີ່ຂອງໄຂກະດູກເນາະ ທີ່ວ່າ ມັນຜະລິດເມັດເລືອດທີ່ວ່າບໍ່ໄດ້ມາດຕະຖານ ກໍຄືອ້າຍນັດໄດ້ໂອ້ລົມກັນໄປ. ເຈົ້າ. ຖ້າວ່າຜະລິດເມັດເລືອດທີ່ບໍ່ໄດ້ມາດຕະຖານ ມັນກໍຈະສາມາດກໍ່ໃຫ້ເປັນມະເຮັງໄດ້. ເຈົ້າ. ເນາະ ແຕ່ວ່າທາງທີ່ດີກໍຄືຜະລິດຕະພັນເມຕາເອມຂອງເຮົາຊ່ອຍທ່ານໄດ້ເນາະທ່ານຜູ້ຊົມເນາະ. ຖືວ່າໄລຍະນີ້ເຮົາກໍມີກໍລະນີຂອງເຄສລູກຄ້າທີ່ວ່າເພິ່ນປ່ວຍເປັນມະເຮັງ ກໍຄືມະເຮັງໃນຊ່ອງປາກ. ເຈົ້າ. ເນາະ ຊຶ່ງວ່າອາການຂອງເພິ່ນໜັກ ຖືວ່າຂັ້ນສຸດທ້າຍກໍວ່າໄດ້. ເຈົ້າ. ເນາະ ອ້າຍນັດ ຊຶ່ງວ່າເພິ່ນຊື່ວ່າອ້າຍນ້ອຍນັ້ນເອງ. ເຈົ້າ. ປ່ວຍເປັນພະຍາດມະເຮັງໃນຊ່ອງປາກ ອາການຂັ້ນສຸດທ້າຍເລີຍ. ເພິ່ນເປັນຫົວໜ້າຄອບຄົວ. ເຈົ້າ. ຫາເງິນເກັບເງິນເກັບຄຳມາເນາະ ດ້ວຍຄວາມເປັນຫົວໜ້າຄອບຄົວ. ເຈົ້າ. ເກັບເງິນມາກ້ອນໜຶ່ງໄດ້ເນາະ ເພື່ອຫວັງຈະສ້າງອະນາຄົດກັບຄອບຄົວນັ້ນເນາະ ບໍ່ວ່າຈະເປັນເມຍກັບລູກ ຢາກເຮັດໃຫ້ຊີວິດການເປັນຢູ່ຂອງຄອບຄົວນັ້ນດີຂຶ້ນ. ແຕ່ວ່າບັງເອີນເພິ່ນໂຊກຮ້າຍມາເຈີກັບພະຍາດມະເຮັງໃນຊ່ອງປາກ. ເຈົ້າ. ເນາະ ເພິ່ນໄປກວດຫາໝໍ ໝໍແນະນຳໃຫ້ເພິ່ນຕ້ອງຮີບຮັກສາ. ເຈົ້າ. ແຕ່ວ່າເພິ່ນຕັດສິນໃຈໂດຍການທີ່ວ່າບໍ່ຮັກສາເລີຍ. ເຈົ້າ. ເນາະ ເພື່ອວ່າຈະເກັບເງິນກ້ອນນັ້ນໄວ້ໃຫ້ລູກໃຫ້ເມຍເນາະ ຍອມຕາຍ. ເຈົ້າ. ຕາຍດີກວ່າຈະໃຫ້ລູກໃຫ້ເມຍເພິ່ນຕ້ອງແບບວ່າໃຊ້ຊີວິດແບບລຳບາກ. ເຈົ້າ. ເນາະ ຈົນກະທັ່ງເມຍເພິ່ນໄດ້ຮັບຮູ້ ແລ້ວກະໄດ້ໂອ້ລົມກັນເນາະ ຕາມພາສາຜົວເມຍ ຢາກໃຫ້ຜູ້ເປັນຜົວ ເປັນເສົາຫຼັກຄອບຄົວ ໄດ້ປິ່ນປົວກ່ອນ ດີແລ້ວ ເຈົ້າ ແລ້ວຄ່ອຍໄປຫາເງິນຫາຄຳເນາະ. ເຈົ້າ. ຈັ່ງໃດກະຢ່າ ຕ້ອງປົວຄົນກ່ອນ. ເຈົ້າ. ເນາະ ເງິນຄຳເອົາໄວ້ນຳຫຼັງ. ເຈົ້າ. ເນາະ ຄືວ່າເງິນຄຳຫາມື້ໃດກະໄດ້. ເຈົ້າ. ແຕ່ວ່າປົວຜົວກ່ອນເນາະ ຈົນກະທັ່ງວ່າມາເຈີກັບຜະລິດຕະພັນເມຕາເອມເນາະ ກະເລີຍວ່າເຮັດໃຫ້ອາການເພິ່ນດີຂຶ້ນ. ເຈົ້າ. ເນາະ ສ່ວນວ່າລາຍລະອຽດຂໍ້ມູນຈະເປັນແບບໃດ ເອົາເປັນວ່າຕອນນີ້ເຮົາໄປຮັບຊົມກັນເລີຍ. ບໍ່ເຊື່ອກໍຕ້ອງເຊື່ອ ເລື່ອງເລົ່າຄວາມປະທັບໃຈຈາກຜູ້ຊົມໃຊ້ຜະລິດຕະພັນເມຕາເອມ. ທີ່ເພິ່ນນັ່ງຢູ່ນຳຂ້າພະເຈົ້າກໍຄືທ້າວຄຳໄພ ແສງຈັນເພັງ. ແມ່ນແລ້ວ. ປີນີ້ອາຍຸເທົ່າໃດແລ້ວ? 46 ປີ. ແຕ່ກ່ອນປະກອບອາຊີບອີ່ຫຍັງ? ເປັນພໍ່ຄົວຢູ່ໂຮງແຮມ. ຕອນທີ່ມີອາການນີ້ ຄືວ່າເຮົາກໍຍັງເຮັດວຽກຢູ່ໂຮງແຮມຢູ່? ແມ່ນ ເປັນດົນເຕີບແລ້ວ ແຕ່ວ່າເຮົາຫາກບໍ່ໄດ້ໃສ່ໃຈມັນຊື່ເນາະ ຄິດວ່າເຮົາກິນເຫຼົ້າກິນເບຍສູບຢາໄປຊີ້ ຄິດວ່າມັນເປັນເນື້ອທຳມະດາດຳໆ ຕິດລີ້ນຕິດຫຍັງໄປ ກໍຄືຊິບໍ່ມີບັນຫາຫຍັງ. ຕໍ່ມາມັນຈຶ່ງໃຫຍ່ຂຶ້ນ ໃຫຍ່ຂຶ້ນ ຫຼາຍປີມາພີ້ຈຶ່ງໃຫຍ່ຂຶ້ນ ໃຫຍ່ຂຶ້ນ ກໍຄິດຢູ່ວ່າ ໂອ້ຍ ຕ້ອງເປັນກ່ຽວກັບພວກມະເຮັງ ເພາະວ່າມັນເປັນເນື້ອຮ້າຍຂຶ້ນມາເນາະ ມັນບໍ່ເຈັບບໍ່ຫຍັງ. ພີ່ນ້ອງກໍມາເບິ່ງວ່າ ເອົ້າ ອັນນ້ອຍຄືມາຈ່ອຍລົງ ເປັນກ້ອນຢູ່ນີ້ ເພິ່ນກໍວ່າສົງໄສຢ້ານເປັນມະເຮັງຕ່ອມນ້ຳເຫຼືອງ ໃຫ້ຄຽດໄປຫາໝໍເດີ ໄປກວດເບິ່ງວ່າຢ້ານເປັນມະເຮັງຕ່ອມນ້ຳເຫຼືອງໄດ໋ ຈັ່ງຊັ້ນຊີ້ນະ. ແຕ່ເກົ່ານ້ຳໜັກ 73 ໂລ ຈາກບໍ່ສະບາຍແລ້ວ ມາລົດລົງ ລົດລົງ ເຫຼືອຢູ່ 40 ປາຍໂລ ລົງຫຼາຍເຕີບ ເກືອບ 30 ໂລ ຈາກຄົນທີ່ຕຸ້ຍອຸດົມສົມບູນ ອຸດົມສົມບູນ ມາຈ່ອຍຜິດປົກກະຕິ ໄປລາໄປການ ໝູ່ກໍວ່າ ອ້າວ ຄືມາຈ່ອຍຈັ່ງຊັ້ນຊີ້ ມັນເປັນຫຍັງ ຄືບໍ່ໄປຫາໝໍ ກໍຍັງຊະລາໃຈຢູ່ ບໍ່ຄິດວ່າມັນຊິເປັນໂລກຮ້າຍ. ຫຼັງຈາກນັ້ນມາ ມັນມາແຕກ ພີ້ຈຶ່ງຮູ້. ເຈົ້າ. ເພິ່ນຈະສົ່ງໄປສູນຕ້ານມະເຮັງ ຢູ່ໂຮງໝໍ 150 ຕຽງເນາະ. ເຈົ້າ. ເພິ່ນສົ່ງໄປພຸ້ນ ເພິ່ນກະເອົາເນື້ອໄປກວດ ໃຊ້ເວລາປະມານເກືອບເດືອນໜຶ່ງ. ພໍດີເຮົາໄປໄດ້ຜົນກວດມາ ເພິ່ນມາເວົ້າວ່າເຮົາເປັນມະເຮັງຕ່ອມນ້ຳເຫຼືອງວ່າຊັ້ນ. ກໍຖືວ່າໜັກເນາະ ສຳລັບເຈົ້າຂອງເອງກໍຖືວ່າ ເຈົ້າ ຄິດວ່າເງິນຫາມາທັງຊີວິດ ຄັນຊິມາໃຊ້ຈ່າຍໃນຕົວເອງ ກໍຄືວ່າມັນກໍອາດຈະເບິດໄປ. ກໍເລີຍວ່າຢາກປົວແດ່ ບໍ່ຢາກປົວແດ່ ແລ້ວລູກເມຍລາວບອກວ່າ ຈະຕ້ອງໄດ້ປົວແຫຼະ ເທື່ອມັນດີຂຶ້ນວ່າຊັ້ນເດ ເງິນມັນເບິດກໍຫາໃໝ່. ເຈົ້າ. ກໍໄດ້ກຳລັງໃຈຈາກລູກເມຍ ເຈົ້າ ແນວຄິດຂອງເຮົາເນາະ. ເຈົ້າ. ຄືວ່າຄັນເປັນມະເຮັງນະ ມັນກໍຕ້ອງບໍ່ເຊົາຫັ້ນນະ ແຕ່ສຸດທ້າຍມາກໍອາການກໍດີຂຶ້ນ. ຄັນມັນແບບວ່າບໍ່ໄປປົວອີກ ກໍມັນຊິຕາຍຖິ້ມລ້າໆ ໄປປົວກໍໄປສາຍແສງກໍ 35 ເທື່ອ ຫຼັງຈາກນັ້ນມາໃສ່ຄີໂມອີກຫ້າເທື່ອ ຈະເບິດເງິນບັກຫຼາຍແລ້ວ ເກືອບຈະເຂົ້າ 100 ລ້ານ ເງິນຫາມາທັງຊີວິດ ແຕ່ວ່າເບິດເລີຍ. ພໍດີຢູ່ມາໄດ້ປະມານເດືອນປາຍເນາະ ກໍເລີຍວ່າຕິດຕໍ່ເພິ່ນເຂົ້າມາ ໃຫ້ມາຊື້ນຳເພິ່ນໄປກິນລອງເບິ່ງ ຈຶ່ງຮູ້ສຶກວ່າອາການກໍດີຂຶ້ນ. ເຈົ້າ. ຄ່ອຍມີເຫື່ອມີແຮງ ປັບສະພາບຂຶ້ນມາ. ເຈົ້າ. ຫຼັງຈາກມາກິນຜະລິດຕະພັນໂຕນີ້ແຫຼະ. ເຈົ້າ. ຮູ້ສຶກວ່າຢາກເຂົ້າ ກິນເຂົ້າກໍແຊບ. ເຈົ້າ. ນອນກໍຫຼັບ ກິນໄປປະມານສາມສີ່ຊຸດ ສີ່ຊຸດ. ກ່ອນຊິກິນກໍໄປກວດເລືອດກ່ອນເນາະ ກວດກ່ອນກິນ ແລະ ຫຼັງກິນ ກວດເລືອດຫາເຊື້ອມະເຮັງ ເພິ່ນນັດເຮົາໄປກວດເດ້. ເຈົ້າ. ບ່ອນພະແນກສາຍແສງເນາະ ເພິ່ນຈະນັດເຮົາກວດ. ເຈົ້າ. ເພິ່ນກໍວ່າອາການນີ້ດີຂຶ້ນຫຼາຍ ຈາກທີ່ວ່າເຮົາເມື່ອຍ ຍ່າງຊຸກໂຊມໄປ ດຽວນີ້ກໍພໍໄປໄດ້ມາໄດ້. ຝາກເຖິງທ່ານຜູ້ຊົມເນາະ ທີ່ວ່າກຳລັງຕິດຕາມຊົມໃນຕອນນີ້ ໃຫ້ເປັນບົດຮຽນໄວ້ສຳລັບຂ້າພະເຈົ້າລະ ຢາກໃຫ້ເບິ່ງເປັນບົດຮຽນທີ່ວ່າ ຢາກໃຫ້ໃສ່ໃຈໃນສຸຂະພາບແດ່ 6 ເດືອນ ຫຼືວ່າປີໜຶ່ງ ຢາກໃຫ້ໝັ່ນໄປເຊັກສຸຂະພາບເນາະ ເພື່ອຈະບໍ່ໄດ້ເສຍເງິນກ້ອນໃຫຍ່ເນາະ. ເຮົາຕ້ອງໃສ່ໃຈໃນສຸຂະພາບເຮົາ ຖ້າວ່າສຸຂະພາບບໍ່ແຂງແຮງ ເງິນຄຳເຮົາຫາໄປກໍຖືວ່າບໍ່ມີຄວາມໝາຍຫຍັງເບິດ ອາດຈະເບິດໃນມື້ໜຶ່ງມື້ດຽວກໍໄດ້. ຄັນວ່າສຸຂະພາບເຮົາດີ ເງິນຄຳເຮົາກໍຄ່ອຍຫາ ຖ້າວ່າສຸຂະພາບບໍ່ແຂງແຮງ ເຮົາຢູ່ໄປ ມີເງິນກໍບໍ່ມີຄວາມໝາຍຫຍັງເບິດ. ສົນໃຈຕິດຕໍ່ສອບຖາມ ຫຼື ສັ່ງຊື້ຜະລິດຕະພັນໄດ້ທີ່ 02 098 0294228.